ສະບາຍດີອີກເທື່ອໜຶ່ງຄືເກົ່າ ເຊັ່ນເກົ່າເຊັ່ນເຄີຍ ຖ່າຍຖະໜົນຫົນທາງອີກຄືເກົ່າ. ມື້ນີ້ກໍວັນພຸດ ປີ 2026 ເນາະ ເດືອນ 2 ປີ 2026. ນີ້ກໍເຂດບ້ານໂພນພະເນົາ ບ້ານໂພນພະເນົາ ນະຄອນຫຼວງວຽງຈັນເຮົາເອງ. ໄປຕໍ່ ແລ່ນໄປແຖວພຸ້ນແຫຼະ ເຂົ້າໄປທາງທາດຫຼວງເນາະ ເດີ່ນທາດຫຼວງ. ຖະໜົນຫົນທາງເພິ່ນເຮັດໃໝ່ ກໍງາມແດ່ໜ້ອຍໜຶ່ງ ງາມຫຼາຍເຕີບຢູ່ເດ້ເນາະ. ອ້າວ ທີ່ເຮົາເຫັນນີ້ກໍຂ້າງໜ້ານີ້ເນາະ ກໍໂຮງຮຽນສີມືແຮງງານ ນີ້ ສີມືແຮງງານນີ້. ສູນພັດທະນາສີມືແຮງງານ ເປັນບ່ອນທີ່ວ່າສ້າງນັກຮຽນ ໃນຫັ້ນກໍຊິຮຽນກ່ຽວກັບພວກຕັດຫຍິບ ແລ້ວກໍມີວິຊາອື່ນໆ ມີວິຊາໄອທີ ຊ່ວງນີ້ມີວິຊາໄອທີ ແລ້ວກໍຮຽນພາສາຍີ່ປຸ່ນ ພາສາເກົາຫຼີເນາະ ເພື່ອໄປເຮັດວຽກຢູ່ຕ່າງປະເທດ. ເອົາ ຕອນນີ້ກໍຖ້າໄຟແດງແດ່ໜ້ອຍໜຶ່ງ ເພາະວ່າລົດກໍຫຼາຍເນາະ ລົດຫຼາຍເດ້. ອ່ະ ຄ່ອຍໄປ ເລີ່ມຄ່ອຍໄປແລ້ວ ວ່າຊິຢຸດວິດີໂອໜ້ອຍໜຶ່ງ ເອົາໄປເລີຍຊະເນາະ ໄດ້ໄປເລີຍເດ້. ໂອເຄ ດຽວເຮົາຈະເດີນໜ້າເຂົ້າໄປທາງທາດຫຼວງ ແລ້ວໄປທາງປະຕູໄຊພຸ້ນແຫຼະເນາະ ນີ້ເນາະ ເສັ້ນທາງນີ້. ອັນນີ້ 13 ໃຕ້ເດີ ແຕ່ວ່າເຮົາແລ່ນເຂົ້າໃນເມືອງ ໄປເລີຍ. ແຕ່ເມື່ອກີ້ນີ້ລ້ຽວຂວາເຂົ້າໄປນີ້ກໍເປັນໂຮງຮຽນໂລໂກສ ໂຮງຮຽນສຸດສະກາ ແລະ ຄັນໄຟແດງໂຕນີ້ເນາະ ໂຕຢູ່ທາງໜ້າເຮົານີ້ ລ້ຽວຂວາເຂົ້າໄປກໍເປັນໂຮງຮຽນລາວອາເມລິກາຢູ່ນີ້ແຫຼະ. ແຕ່ກ່ອນນີ້ໂຮງຮຽນລາວອາເມລິກາ ໂອ້ ມີຊື່ສຽງຫຼາຍ ມາແຮງຂະໜາດ. ແຕ່ວ່າດຽວນີ້ກໍລອບໆໄປແລ້ວເນາະ ຫຼາຍໆໂຮງຮຽນ ຫຼາຍໆວິທະຍາໄລ ກໍບໍ່ຄ່ອຍອັນນີ້ແຫຼະ ເພາະວ່າມັນເນາະ ລະບົບການສຶກສານັກຮຽນກໍ ຊ່ວງມາຫຼັງໆມານີ້ ບໍ່ຄ່ອຍມີຄົນສົນໃຈໃນການຮ່ຳການຮຽນ ແຕ່ກໍມີຢູ່ ກໍມີຫຼາຍຢູ່ ແຕ່ວ່າມັນບໍ່ຫຼາຍຄືແຕ່ກ່ອນຫັ້ນນະ. ຂຶ້ນຄ້ອຍໂພນເຄັງ ອັນນີ້ບ້ານໂພນເຄັງ. ຈັ່ງຊີ້ລະພີ່ນ້ອງເອີຍ ຄອນເທັນແລ່ນໄປນຳຖະໜົນຫົນທາງ ຂີ່ລົດຊົມວິວ. ຜູ້ໃດບໍ່ມີໂອກາດໄດ້ໄປໄດ້ມາເນາະ ຢາກເບິ່ງຖະໜົນຫົນທາງບ້ານໃດເມືອງໃດແຖວວຽງນີ້ກະພິມເຂົ້າໄປເບິ່ງໂລດ. ຢູ່ໃນຊ່ອງຂ້າພະເຈົ້ານີ້ຊິຖ່າຍແຕ່ຖະໜົນຫົນທາງເປັນສ່ວນໃຫຍ່ ແລ້ວກະວັດວາພຸດທະສາສະໜາເນາະ ແລ້ວກະສະຖານທີ່ທ່ອງທ່ຽວຕ່າງໆ. ຕໍ່ໄປກະເຫັນອີ່ຫຍັງກະຊິຖ່າຍໄປທົ່ວທີບຫັ້ນແຫຼະ. ນີ້ເບື້ອງຊ້າຍມືນີ້ແມ່ນເດີ່ນທາດຫຼວງເນາະ ເດີ່ນທາດຫຼວງ. ອັນນີ້ວົງວຽນທາດຫຼວງ. ເຮົາຊິໄປເລີຍ ແລ່ນຊື່ຕົງໄປທາງປະຕູໄຊ ແຕ່ວ່າຊິບໍ່ໄດ້ໄປປະຕູໄຊດອກ ຊິໄປທາງອື່ນ. ແລ້ວກໍຊິໄປຮອດໄຟແດງສີບຸນເຮືອງນັ້ນ ແລ້ວກໍຊິຈົບຄລິບໄປກ່ອນເນາະ. ເອົາ ຝາກກົດໄລ ກົດແຊ ກົດຕິດຕາມແດ່ເດີພີ່ນ້ອງເດີ. ຜູ້ໃດມາໃໝ່ ຜູ້ທີ່ບໍ່ທັນເຄີຍເຂົ້າມາເຫັນຊ່ອງນີ້ຈັກເທື່ອ ຫຼົງກົດເຂົ້າມາເຫັນ ກະກົດຕິດຕາມໃຫ້ແດ່ ກົດຊັບສະໄຄຣບ໌ໃຫ້ແດ່ເດີພີ່ນ້ອງເດີ. ຂອບອົກຂອບໃຈຫຼາຍໆທີ່ຕິດຕາມກັນເນາະ FC ຜູ້ທີ່ຕິດຕາມ ແລ້ວກະຄັນໄດ້ເຫັນຄລິບນີ້ແລ້ວກະສົ່ງຕໍ່ແດ່ເດີເຈົ້າ. ແຊໃຫ້ພີ່ນ້ອງເບິ່ງ ບາງຄັ້ງອາດຈະບໍ່ມີປະໂຫຍດ ແຕ່ກະມີປະໂຫຍດເດ້ເນາະ ມັນກະປົນກັນໄປຫັ້ນແຫຼະ. ໂອເຄ ອັນນີ້ແມ່ນບ້ານໂພນສະອາດ ບ້ານໂພນສະອາດ ບໍ່ແມ່ນໂນນເດ້ເນາະ ໂພນສະອາດ ສີບຸນເຮືອງ. ອ້າວ ເບື້ອງຂວາມືກໍທະນາຄານ ICBC ທະນາຄານຈີນເດີ. ຈົບຄລິບໄປພຽງເທົ່ານີ້ເດີພີ່ນ້ອງ ຂອບອົກຂອບໃຈຫຼາຍໆ. ມັນກະຍາວເຕີບແລ້ວເນາະ 5 ນາທີ 6 ນາທີລະ. ໂອເຄ ຂອບໃຈ ບາຍບາຍ. ບ່ອນນີ້ເຮົາເຄີຍຖ່າຍແລ້ວ.